ຈະມາເລາະເບິ່ງບ້ານແກ້ງໄຊນ້ອຍເນາະ ຄືເປັນໝູ່ບ້ານຊົນເຜົ່າບຣູເນາະ ພີ່ນ້ອງເນາະ FC ເນາະ. ພາສາແມ່ນເຂົາເຈົ້າເວົ້າແມ່ນພາສາຂອງເຂົາເຈົ້າເອງເນາະ ຄືວ່າເຮົາຈະເວົ້າໃຫ້ພີ່ນ້ອງທາງ FC ໄດ້ຟັງວ່າ ບັນຊວນແມ່ນສະບາຍດີເນາະ. ເຂົາເຈົ້າເວົ້າວ່າບັນຊວນສະບາຍດີເນາະ ຫຼືວ່າທັກທາຍເນາະ ພີ່ນ້ອງເນາະ. ໄປ ພາ FC ໄດ້ເລາະເບິ່ງທົ່ວໝູ່ບ້ານ. ບ້ານນີ້ກະມັນມີສອງບ້ານພີ່ນ້ອງ ບ້ານນ້ອຍກັບບ້ານໃຫຍ່ເນາະ. ມັນມີສາມເນາະ ຂໍໂທດຂໍອະໄພ ພຸ້ນ ຢູ່ພຸ້ນທາງຫຼັງນັ້ນບ້ານໜຶ່ງ. ໄປ ຊິພາໄປເລາະ FC ເບິ່ງ ເຂົາເຈົ້າມັກລ້ຽງງົວນະ ເຫັນບໍ່ພີ່ນ້ອງ ນີ້ ລ້ຽງຄວາຍ ຄວາຍຫຼາຍເລີຍ ຄວາຍເຂົາເຈົ້ານີ້ເນາະ. ຜູ້ ບັນຍາກາດຍາມແລງ ເຫັນບໍ່ ຄວາຍເຂົາເນາະ. ນີ້ຄືເຮືອນບ້ານ ເຮືອນບ້ານຊ່ອງຂອງເຂົາເຈົ້າເນາະພີ່ນ້ອງ. ໄປ ຊິພາພີ່ນ້ອງ FC ໄດ້ເລາະເບິ່ງເນາະ ເພາະວ່າຍາມນີ້ອາຊີບເຂົາເຈົ້າແມ່ນເຮັດໄຮ່ເຮັດນາ. ເບິ່ງພີ່ນ້ອງ ຊິພາ FC ໄດ້ເບິ່ງທົ່ງໄຮ່ທົ່ງນາພຸ້ນ ເຫັນບໍ່ ພຸ້ນ. ນີ້ແຫຼະ ທາງນີ້ໂຄດຍາກອີ່ຫຼີພີ່ນ້ອງເອີຍ ຍາມນີ້ລຳບາກຂະໜາດເລີຍ. ແຕ່ວ່າລົດເຂົາເຈົ້າກໍທ່ຽວຕະຫຼອດເດ້ ບໍ່ແມ່ນບໍ່ທ່ຽວເນາະ ເຂົາເຈົ້າກໍໄປໆມາໆຕະຫຼອດເດ້ເນາະ. ໄປພີ່ນ້ອງ ພາພີ່ນ້ອງ FC ໄດ້ເບິ່ງ ຄືບັນຍາກາດຍາມແລງໆຂອງໝູ່ບ້ານເນາະ. ຄືອາຊີບເຂົາເຈົ້າເຮັດໄຮ່ ເຮັດໄຮ່ນີ້ສ່ວນໜ້ອຍນະ ທີ່ເຂົາເຈົ້າຈະເຮັດເນາະ ມີແຕ່ເຮັດນາເນາະພີ່ນ້ອງເນາະ ແລ້ວກະເຮັດສວນມັນສຳປະຫຼັງເນາະ. ຈະເປັນເຮືອນ ສ່ວນຫຼາຍຈະເປັນເຮືອນແບບນີ້ເນາະ ເຂດນີ້ມັນສ່ວນໜ້ອຍຈະເປັນເຮືອນນ້ອຍໆ ສ່ວນບໍ່ມີປານໃດເນາະພີ່ນ້ອງເນາະ. ວ່າເຂົາເຈົ້າເຮັດເອງໃນເຮືອນນີ້ ເຮືອນນີ້ເຂົາເຈົ້າເຮັດເອງ ບໍ່ໄດ້ເຮັດ ບໍ່ໄດ້ຈ້າງໃຜເດ້ ແຕ່ວ່າເຂົາເລື່ອຍເອງໄມ້ເນາະ ເຂົາກໍເລື່ອຍເອງເຮັດເອງເນາະ. ຖ້າແບບຈະເປັນເຮືອນປູນ ເຮືອນຊີມັງແບບນີ້ ແມ່ນຄົນນັ້ນມັນຈະມີເງິນຫຼາຍກວ່າ ແລະ ຢູ່ໃນບ້ານ ເຮົາສັງເກດເບິ່ງ ເຈົ້າສັງເກດເບິ່ງແບບນີ້ເນາະ. ເພາະວ່າປູນນີ້ ເຮືອນປູນ ຫຼືວ່າເຮືອນເປັນໃສ່ຊີມັງເນາະ ແມ່ນຈະໃຊ້ງົບປະມານຫຼາຍພີ່ນ້ອງເນາະ ການໃຊ້ຈ່າຍກໍສູງເນາະ. ກໍເລີຍບາງຄົນມີເງິນງົບບໍ່ຫຼາຍກະຕ້ອງໄດ້ບໍ່ໄດ້ເຮັດເນາະ ຈະເປັນເຮືອນແບບນີ້ເອງເນາະພີ່ນ້ອງເນາະ. ໄປພີ່ນ້ອງ ນີ້ເຂົາເອີ້ນວ່າບ້ານແກ້ງໄຊນ້ອຍເນາະພີ່ນ້ອງເນາະ. ນີ້ຄືບັນຍາກາດຂອງໝູ່ບ້ານ ເຂົາເຈົ້າມັກລ້ຽງຄວາຍລ້ຽງງົວເນາະ. ເຫັນບໍ່ ຄວາຍລາວຫຼາຍເລີຍ ໜຶ່ງ ສອງ ສາມ ໂອ້ 10 ໂຕພຸ້ນນະ ເປັນ 10 ປາຍໂຕພຸ້ນ ຄວາຍລະພຸ້ນ ຄວາຍນ້ອຍຄວາຍໃຫຍ່ເນາະ. ໄປພີ່ນ້ອງ ເຮົາຊິພາ FC ໄດ້ເລາະເບິ່ງເນາະ. ຖະໜົນນີ້ເຫັນບໍ່ ຍາມເຂົາຈະທ່ຽວຕະຫຼອດເດ້ພີ່ນ້ອງ ບໍ່ໄດ້ວ່າບໍ່ໄດ້ທ່ຽວໄດ້ເຫັນແບບນີ້ນະ. ເພາະວ່າແຕ່ກີ້ນະມັນທາງດີເນາະ ແຕ່ວ່າເຖິງໄປມັນກໍບໍ່ດີເນາະ ເພາະວ່າເຂົາແກ່ໜັກຫຼາຍເນາະ ແກ່ມັນ ແກ່ສາລະພັດລະ. ໄປພີ່ນ້ອງ ນີ້ເນາະ ຊິພາ FC ໄດ້ເບິ່ງທົ່ວ. ໂອ້ໂຫ ຖະໜົນພີ່ນ້ອງ ໄປ ຊິພາ FC ໄດ້ໄປເລາະຮອດພຸ້ນເນາະ. ເຮືອນຫຼັງນີ້ລະໃຫຍ່ກວ່າໝູ່ໃນບ້ານ. ຈະເປັນບັນຍາກາດຂອງໝູ່ບ້ານເນາະພີ່ນ້ອງເນາະ ແຕ່ສ່ວນຫຼາຍເຂົາເຈົ້າບໍ່ໄດ້ອັນນັ້ນລະເດ້ພີ່ນ້ອງເອີຍ ບໍ່ໄດ້ຕຳເຂົ້າເດ້ ເຂົາເຈົ້າຈະມັກຈະໃສ່ໂຮງສີ ໂຮງສີນ້ອຍໆເນາະ ໂຮງສີເປັນໂຮງສີເຂົ້າຂອງຕົວເອງເນາະ ໂຮງສີນ້ອຍມາສີຫັ້ນນະ ສີແລ້ວກະ ແຕ່ວ່າໄຟນີ້ຍັງບໍ່ໄດ້ມີໄຟເດ້ບ້ານນີ້ ຫຼັກສາຍໄຟນະມີ ແຕ່ວ່າໄຟຟ້ານີ້ເຂົາຍັງບໍ່ທັນໄດ້ເອົາເຂົ້າ ເຂົາເຈົ້າວ່າເປັນບ້ານມູນ ບ້ານນ້ອຍໆເນາະ ເຂົາເຈົ້າຈະໂຈະໄວ້ກ່ອນເນາະ ທຳມະດາກໍຕ້ອງເອົາເຂົ້າແຫຼະ ແຕ່ເຂົາວ່າປີຊິມານີ້ແຫຼະ ເຂົາຊິເອົາເຂົ້າໃຫ້ເນາະ ຖ້າເບິ່ງວ່າຊິໄດ້ຫຼືບໍ່ເນາະ. ເບິ່ງລົດຈັກເຂົາເຈົ້າທ່ຽວແຕ່ພຸ້ນ ເຫັນບໍ່ພີ່ນ້ອງເນາະ ເຫັນບໍ່ ໂອ້ ບັນຍາກາດຂອງທົ່ງໄຮ່ທົ່ງນາ ນີ້ຄືທາງແຕ່ບ້ານເຂົາເຈົ້າ ຈະເປັນບັນຍາກາດກໍຊິປະມານນີ້ແຫຼະພີ່ນ້ອງ ມັນເປັນໂຄກແບບບໍ່ມີພູເວີຍ ມັນພຽງດິນແຖວນີ້ເນາະພີ່ນ້ອງເນາະ. ນີ້ຄືບັນຍາກາດທີ່ເຂົາເຈົ້າທ່ຽວເນາະ ເນາະພີ່ນ້ອງ. ໂອ້ ຫົວໜ້າເພິ່ນສອງພໍ່ລູກເດ້ນີ້ນະ ປົບແລ້ວພີ່ນ້ອງ ໄປທາງພຸ້ນລະເນາະພີ່ນ້ອງ. ນີ້ຄືບັນຍາກາດ ເຮົາຈະໄດ້ເຫັນ ນີ້ຄືເຮືອນ ເຮືອນຫຼັງນີ້ກໍເຮືອນຫຼັງດຽວກັນເນາະພີ່ນ້ອງເນາະ. ພີ່ນ້ອງ ໄປພີ່ນ້ອງ ເຮົາຊິພາເລາະໄປທົ່ວເບິດເນາະພີ່ນ້ອງເນາະ. ນີ້ພີ່ນ້ອງເຫັນບໍ່ ບ້ານເຮືອນເຂົາເຈົ້າກໍສ່ຳໆກັນນີ້ ຊິປະມານນີ້ແຫຼະ. ແຕ່ລະເຮືອນກໍຕ້ອງມີເລົ້າເຂົ້າເດ້ພີ່ນ້ອງ ເລົ້າເຂົ້າຂອງຕົວເອງເນາະ ເພາະວ່າເຂົາເຈົ້າເຮັດນາເນາະ. ໄປ ເຮົາຊິພາໄປເລາະທົ່ວບ້ານເນາະ. ມັນຂີ້ຕົມພີ່ນ້ອງ ຂີ້ດຽດເນາະ ບໍ່ຢາກເຂົ້າໄປ ມັນຍາມນີ້ມັນເປື້ອນແຮງອັນນີ້ພີ່ນ້ອງ FC ເນາະ. ນີ້ຈະມີຈັກຜາດເຂົ້າແຕ່ລະເຮືອນ ແຕ່ລະຊານເນາະພີ່ນ້ອງເນາະ. ໄປພີ່ນ້ອງ ເຮົາຊິພາເລາະ ເຂົາເຈົ້າກໍຕຳໂຮມເລີຍເດ້ ຕຳສິນເອີ້ນວ່າເນາະ ເປັນສິນຂອງຕົວເອງເນາະ. ຄືວ່າຖ້າຜູ້ໃດຕຳສິນນັ້ນ ຈະເປັນຜູ້ນັ້ນແມ່ນແບບເຮັດເອງນະ ສິນຂອງຜູ້ຍິງຫັ້ນນະ. ເຂົາເຈົ້າຊື້ພາຍຊື້ອີ່ຫຍັງມາເຮັດເອງເນາະພີ່ນ້ອງເນາະ ຊື້ເນາະ. ໄປພີ່ນ້ອງ ຈະພາພີ່ນ້ອງໄດ້ເລາະເບິ່ງໄປທົ່ວເລີຍ. ນີ້ຄືບັນຍາກາດ ມັນເປື້ອນ ເຮົາລະບໍ່ຢາກເຂົ້າຫຼາຍພີ່ນ້ອງ ເປື້ອນອີ່ຫຼີ. ເອົ້າ ນີ້ເຮືອນອ້າຍເຮົາເອງພີ່ນ້ອງເນາະ. ຄືບັນຍາກາດທີ່ບ້ານເຮົາຊິປະມານນັ້ນແຫຼະພີ່ນ້ອງ. ຄືເຂົາເຈົ້າມັກຫາກິນຕາມທຳມະຊາດເດ້ ເຂົາເຈົ້າບໍ່ຊື້ເດ້ພີ່ນ້ອງເອີຍເນາະ. ບັນຍາກາດຂອງໝູ່ບ້ານຂຽວອີ່ຫຼີ ເຂົາເຈົ້າມັກລ້ຽງງົວ ລ້ຽງຄວາຍບໍ ເປັດ ໝູ ໝາ ເປັດ ໄກ່ນີ້ ເຂົາເຈົ້າປ່ອຍເລີຍເນາະພີ່ນ້ອງເນາະ. ເຈົ້າຈະບໍ່ລ້ຽງເນາະ ແບບປ່ອຍຕາມທຳມະຊາດນຳ. ນີ້ຄືບັນຍາກາດຂອງບ້ານພີ່ນ້ອງ ເຫັນບໍ່? ໃສ່ເບິ່ງໂທລະສັບເຈົ້ານະ ມາເບິ່ງ. ເອົາພີ່ນ້ອງ ໄປເລາະ ເຮົາເລາະທົ່ວບ້ານເຮົາເອງ ເລາະທົ່ວບ້ານເນາະພີ່ນ້ອງເນາະ. ລ້ຽງງົວເດ້ ບັນຍາກາດບ້ານຍາມແລງພີ່ນ້ອງເອີຍ ຊິປະມານນັ້ນແຫຼະ. ຜູ້ເຂົາເຈົ້າຕຳສິນ ເຫັນບໍ່? ເຮັດເອງ. ໄປພີ່ນ້ອງ ຈະພາເລາະເບິ່ງທົ່ວບ້ານເນາະ ວ່າບັນຍາກາດ ຄືບ້ານນີ້ເຂົາເຈົ້າລ້ຽງງົວເດ້ພີ່ນ້ອງເອີຍເນາະ ເຫັນບໍ່? ຍາມນີ້ເຂົາເຈົ້າຈະລ້ຽງງົວຕາມບ້ານເນາະ ແຕ່ວ່າຍາມແລ້ງມັນເຂົາເຈົ້າຈະບໍ່ລ້ຽງງົວນະ ເຂົາເຈົ້າປ່ອຍ. ເຫັນບໍ່? ງົວນີ້ມັດໄວ້ ຄ່ຳມາກໍມັດໄວ້ເນາະ. ເຮືອນ ບ້ານເຮືອນຊ່ອງຂອງເຂົາເຈົ້າກໍຊິປະມານນີ້ແຫຼະ. ແຕ່ວ່າໄມ້ເຮືອນນີ້ບໍ່ຍາກເນາະ ເຂົາໄປເລື່ອຍເອົາຢູ່ປ່າເອົາເນາະ ໄດ້ງ່າຍສະບາຍເດ້ ໄມ້ເຮືອນນີ້ເນາະ. ເຫັນບໍ່ພີ່ນ້ອງ? ຄືບັນຍາກາດເນາະ. ໄປ ໃຫ້ພາໄປເບິ່ງເອື້ອຍເຮົາຕຳຮູບເນາະ ເພິ່ນຕຳຮູບເນາະພີ່ນ້ອງເນາະ. ໂອ້ຍ ຂີ້ຕົມເປື້ອນອີ່ຫຼີພີ່ນ້ອງ FC ເອີຍເນາະ. ນີ້ຄືເຂົາເຈົ້າຕຳຮູບນີ້ ພາສາຊົນເຜົ່າວ່າຕຳເສັ້ນເນາະພີ່ນ້ອງເນາະ. ຄືຊົນເຜົ່າບຣູເຮົານີ້ ຖ້າວ່າຜູ້ໃດແບບວ່າຕຳສິນບໍ່ເປັນແມ່ນບໍ່ຕ້ອງເອົາຜົວ ເຂົາວ່າ ເຂົາວ່າບໍ່ຕ້ອງເອົາເປັນລູກໃພ້ ຫຼືວ່າເປັນເມຍກໍໄດ້ ຄັນໃຜຕຳບໍ່ເປັນເນາະ. ເຂົາວ່າຄົນຂີ້ຄ້ານແຫຼະ ຄັນໃຜຕຳບໍ່ເປັນນີ້ ເຂົາວ່າແນວນີ້ໃດເນາະ. ນີ້ເຫັນບໍ່ເນາະ ຊິປະມານນີ້ແຫຼະ ເຂົາຈະຕຳ ເຫັນບໍ່? ຕຳເຮັດເອງ ສິນແຕ່ນຸ່ງ ບາງເທື່ອເສື້ອເນາະ ເສື້ອຜ້າແພເນາະ ເຂົາເຈົ້າຈະເຮັດເອງພີ່ນ້ອງເນາະ. ນີ້ຊິປະມານນີ້ແຫຼະນະພີ່ນ້ອງ. ໄຟຟ້າກໍບໍ່ມີໄດ໋ບ້ານນີ້ ມີແຕ່ວ່າສັນຍານອິນເຕີເນັດໃຊ້ໄດ້ເນາະ. ເຂົາເຈົ້າກໍຫຼິ້ນ ເຫັນບໍ່? ຜູ້ ພີ່ນ້ອງ ເຫັນບໍ່? ໄປ ເຮົາຊິໄປເລາະໆອີກໜ້ອຍໜຶ່ງ ແລ້ວກໍເຮົາຈຶ່ງຊິເມືອພີ່ນ້ອງເນາະ. ເຂົ້າແລ້ວ ແມ່ມຸດນີ້ເດີເນາະ ພີ່ນ້ອງເນາະ. ຄືເດັກນ້ອຍໃນຍາມແລງໆຢູ່ຫັ້ນແຫຼະ ສັນຍານມັນແຮງເນາະ ເຂົາເຈົ້າຈະຫຼິ້ນອິນເຕີເນັດ ຫຼືວ່າຫຼິ້ນໄດ້ຢູ່ໃນເຮືອນ ແຕ່ວ່າເຂົາເຈົ້າມັກໄປຫຼິ້ນເກມຢູ່ຫັ້ນ. ເຫັນບໍ່? ຜູ້ໝໍນັ້ນ ປາໂຕ ແບກຫຍັງເວີຍເນາະ. ໂອ້ ແຮງເລີຍນະ ເຂົາແບກຟືນນະພີ່ນ້ອງ ຟືນດັງໄຟ ເຫັນບໍ່? ໂອ້ ເນາະ ມາພີ່ນ້ອງເນາະ ໄປ ບັນຍາກາດເນາະພີ່ນ້ອງເນາະ. ນີ້ ໄປພີ່ນ້ອງໄປ ເຮົາຈະໄປເລາະເບິ່ງຮອດເດັກນ້ອຍ ເຫັນບໍ່ ເດັກນ້ອຍຢູ່ໃນບ້ານກໍຊິປະມານນີ້ແຫຼະພີ່ນ້ອງເນາະ. ບັນຍາກາດຂອງບ້ານອັນນີ້ຊິປະມານນີ້ແຫຼະ. ຄວາຍນີ້ເຂົາກໍປ່ອຍຊະຊາຍເລີຍເນາະ. ໂອ້ ເນາະພີ່ນ້ອງເນາະ. ເອົາ ພີ່ນ້ອງ FC ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງເດີ. ພີ່ນ້ອງເນາະ ແລ້ວພີ່ນ້ອງຄົນໃດທີ່ຢາກໃຫ້ເຮົາໄປຖ່າຍໃຫ້ FC ໄດ້ເບິ່ງວ່າຊົນເຜົ່າຫຍັງເນາະ ໃຫ້ເບິ່ງກໍສາມາດໄປເບິ່ງໄດ້ເນາະພີ່ນ້ອງເນາະ. ໂອ້ ບັນຍາກາດເນາະພີ່ນ້ອງເນາະ ເຮືອນກໍຊິປະມານນັ້ນແຫຼະ ແຕ່ວ່າເຮືອນສ່ວນຫຼາຍມັນຈະເປັນເຮືອນຫຼັງບັກໃຫຍ່ບັກໃຫຍ່ພີ່ນ້ອງເນາະ. ພີ່ນ້ອງມາ ຝາກພີ່ນ້ອງກົດໄລກົດແຊນີ້ເດີພີ່ນ້ອງເດີ ຊິໃຫ້ FC ໄດ້ເບິ່ງບັນຍາກາດຍາມແລງໆເນາະ. ງົວຄວາຍຫຼາຍເດ້ແຖວນີ້ໄດ໋ພີ່ນ້ອງເອີຍເນາະ. ເຈົ້າມັກຕຳຮູບເນາະ ຜູ້ຍິງ ສ່ວນຫຼາຍຜູ້ຍິງຕຳຮູບເນາະ.